ຄົນເຄີຍສົງໄສບໍ່ວ່າຄົນທີ່ຢູ່ລອດໃນວົງການເທຣດນີ້ດົນໆ ຫຼືວ່າໃນໄລຍະຍາວນີ້ນະ ເຂົາເຈົ້າມີຄວາມລັບອີ່ຫຍັງ? ເຊິ່ງເນາະ ຫຼາຍຄົນກະອາດຈະຄິດວ່າ ເຂົາເຈົ້າມີຄວາມຮູ້ ມີຄວາມສາມາດທາງດ້ານນີ້ ເກັ່ງທາງດ້ານນີ້ມາແຕ່ໃດແລ້ວ ເຂົາເຈົ້າເລີຍຢູ່ລອດໄດ້ດົນ ແມ່ນບໍ່? ແຕ່ຄວາມຈິງແລ້ວມັນບໍ່ແມ່ນ. ຄົນທີ່ຢູ່ລອດ ຫຼືວ່າຢູ່ໃນວົງການເທຣດໄດ້ດົນ ກະຖືວ່າເປັນຄົນທີ່ປົກກະຕິຄືກັບທຸກຄົນນີ້ລະ. ເລີ່ມຕົ້ນໂດຍການທີ່ບໍ່ໄດ້ມີຄວາມຮູ້ ບໍ່ໄດ້ຮູ້ກ່ຽວກັບການເທຣດ ບໍ່ໄດ້ຊ່ຽວຊານທາງດ້ານການເທຣດເລີຍ, ແຕ່ກະເລີ່ມຕົ້ນດ້ວຍການສຶກສາ ດ້ວຍການຮຽນຮູ້ ຄືກັບຫຼາຍໆຄົນຄືກັນ. ແຕ່ສິ່ງທີ່ແຕກຕ່າງເນາະ ລະຫວ່າງຄົນທີ່ຢູ່ແບບເຂົ້າມາໃນວົງການເທຣດເນີ້ຍ ແປັບໜຶ່ງແລ້ວກະຫາຍ ແປັບໜຶ່ງແລ້ວກະຫາຍ ກັບຄົນທີ່ວ່າຢູ່ລອດໄດ້ໄລຍະຍາວນີ້ນະ ມັນແຕກຕ່າງກັນຢູ່ທີ່ວ່າ ໜຶ່ງ ທາງດ້ານຂອງ mindset ຫຼືວ່າວິທີຄິດກ່ຽວກັບການເທຣດເນີ້ຍ ການທີ່ເຮົາເບິ່ງການເທຣດເນີ້ຍ ມັນເປັນແບບໃດ? ທີ່ຫຼາຍໆຄົນເຂົ້າມາແລ້ວ ໄລຍະເວລາໜຶ່ງແລ້ວອອກຈາກວົງການເທຣດໄປ ຫຼືວ່າຂາດທຶນແລ້ວອອກຈາກວົງການເທຣດນີ້ໄປ ອາດຈະເບິ່ງວ່າການເທຣດນີ້ເປັນຊ່ອງທາງແຫ່ງການລວຍໄວ ສ້າງເງິນໄດ້ແບບມະຫາສານໃນໄລຍະເວລາສັ້ນໆ. ອັນນີ້ຄືສິ່ງທີ່ຄົນຜິດຕັ້ງແຕ່ສິ່ງທີ່ຄົນຄິດແລ້ວ. ຄົນທີ່ຢູ່ລອດໃນໄລຍະຍາວເນີ້ຍ ເຂົາເຈົ້າຈະມີວິທີຄິດທີ່ວ່າ ເບິ່ງການເທຣດເນີ້ຍຄືກັບທຸລະກິດທີ່ວ່າເປັນທຸລະກິດຫຼາຍໆຢ່າງເນາະ ທີ່ຈະຕ້ອງໄດ້ອາໄສໃນການສຶກສາ ໃນການຮຽນຮູ້ເປັນຈຸດເລີ່ມຕົ້ນ ແລະ ຄ່ອຍໆພັດທະນາ ຄ່ອຍໆປັບປຸງຂຶ້ນໄປ. ບໍ່ຫວັງທີ່ວ່າຢາກຈະລວຍໄວໃນໄລຍະເວລາສັ້ນໆ ຫຼືເຂົ້າມາເນີ້ຍເພື່ອຫວັງລວຍ. ບໍ່ເນາະ ຈະເບິ່ງເຫັນວ່າ ອາດຈະເບິ່ງວ່າການເທຣດເນີ້ຍເປັນຄືກັບທຸລະກິດທີ່ມັນມີໂອກາດທີ່ວ່າເຮົາຈະໄດ້ກຳໄລ ແລະ ມີໂອກາດທີ່ຈະຂາດທຶນກັບມັນທັງນັ້ນ. ແລະ ທຸກຄັ້ງເນາະທີ່ເທຣດໄປ ທີ່ເຂົ້າເທຣດ ເຂົ້າຕະຫຼາດຫຍັງຕ່າງໆ ຈະມີແຜນທີ່ຊັດເຈນ ຄືກັບເຮົາເຮັດທຸລະກິດເລີຍເນາະ. ເຮັດທຸລະກິດກໍຕ້ອງມີການຄຳນວນເນາະ ຄ່າໃຊ້ຈ່າຍອີ່ຫຍັງຕ່າງໆເນາະ ຄ່າອຸປະກອນ ຫຼືວ່າຄ່າພະນັກງານອີ່ຫຍັງຕ່າງໆ ແລະ ໃນດ້ານຂອງການເທຣດຄືກັນ ກໍຕ້ອງມີການຄຳນວນວ່າ ໂອເຄ ຖ້າວ່າເຮົາຢາກຈະທຳກຳໄລຈາກຕະຫຼາດນີ້ນະ ເຮົາຈະບໍລິຫານຄວາມສ່ຽງ ບໍລິຫານຄວາມສ່ຽງຂອງເຮົານີ້ນະ ແບບໃດ ເຮົາສ່ຽງໄດ້ເທົ່າໃດ ເປັນຈຸດທີ່ເຮົານັ້ນຍອມຮັບໄດ້ ແລະ ກຳໄລເດ ເຮົາຈະເອົາເທົ່າໃດທີ່ມັນເໝາະສົມ ແລະ ມີໂອກາດທີ່ຈະເປັນໄປໄດ້ຫຼາຍທີ່ສຸດ. ທຸກຄັ້ງມີການວາງແຜນທີ່ມັນຊັດເຈນ. ແຕ່ມັນແຕກຕ່າງລະຫວ່າງຄົນທີ່ວ່າ ໂອເຄ ເຂົ້າມາເທຣດໄດ້ໄລຍະໜຶ່ງແລ້ວອອກໄປນີ້ນະ ກໍຄືເວລາທີ່ເຂົາເຈົ້າເທຣດ ມັນບໍ່ໄດ້ມີແຜນການອີ່ຫຍັງເລີຍ ຫວັງແຕ່ວ່າເຂົ້າຕະຫຼາດທຸກຮອບ ໃຫ້ທຳເງິນຈັ່ງໃດກໍໄດ້ ໃຫ້ທຳເງິນໄດ້ຫຼາຍທີ່ສຸດໃນການເທຣດ ແລ້ວຄວາມສ່ຽງອີ່ຫຍັງບໍ່ສົນ ເທຣດໄປໂລດເນາະ ບໍ່ມີການບໍລິຫານຄວາມສ່ຽງຫຍັງເລີຍ. ນີ້ລະຈຶ່ງເຮັດໃຫ້ຄວາມແຕກຕ່າງລະຫວ່າງຄົນທີ່ເທຣດແລ້ວຢູ່ໄລຍະໜຶ່ງແລ້ວກໍອອກໄປ ກັບຄົນທີ່ວ່າຢູ່ລອດໃນຕະຫຼາດນີ້ ຫຼືວ່າເທຣດນີ້ນະ ຢູ່ໃນຕະຫຼາດເນີ້ຍໄດ້ດົນ. ນີ້ຄືຄວາມແຕກຕ່າງ. ແຕ່ຕ້ອງເປັນຄົນທີ່ມັກໃນການຮຽນຮູ້ ມັກໃນການສຶກສາພັດທະນາຕົວເອງຢູ່ເປັນປະຈຳ ບໍ່ວ່າຈະທາງດ້ານໃດ ດ້ານການເທຣດກໍເຊັ່ນດຽວກັນ. ເພາະວ່າຕະຫຼາດມັນມີຄວາມຜັນຜວນຢູ່ຕະຫຼອດເວລາ. ເຮົາຈະອາໄສພຽງແຕ່ທັກສະໜຶ່ງທັກສະດຽວນີ້ນະ ໃນການທຳກຳໄລຈາກຕະຫຼາດໃຫ້ໄດ້ຍາວໆນີ້ນະ ມັນເປັນໄປໄດ້ຍາກ. ສະນັ້ນ ເຮົາຕ້ອງໄດ້ມີການຮຽນຮູ້ ໄດ້ມີການສຶກສາຢູ່ເປັນປະຈຳ ເພື່ອພັດທະນາຄວາມຮູ້ຂອງຕົວເອງນີ້ນະ ໃຫ້ກ້າວຂຶ້ນໄປເລື້ອຍໆ. ແລະ ຖ້າວ່າໃຜທີ່ເລີ່ມຕົ້ນສຶກສາທາງດ້ານຂອງການເທຣດເນາະ ແລ້ວບໍ່ຮູ້ວ່າຈະເລີ່ມຕົ້ນຈັ່ງໃດ ປຶ້ມຫົວນີ້ເນາະ ທຸກຄົນສາມາດທີ່ຈະເອົາປຶ້ມຫົວນີ້ໄປອ່ານໄດ້ເນາະ. ເຊິ່ງໃນຕົວນີ້ນະ ຈະເປັນທາງດ້ານຂອງພື້ນຖານການເທຣດ ການລົງທຶນເລີຍ. ມັນຈະບໍ່ໄດ້ມີສະເພາະແຕ່ການເທຣດຢ່າງດຽວ ມັນມີທາງດ້ານຂອງການຊື້ຫຸ້ນເນາະ ອີ່ຫຍັງຕ່າງໆ ສະປອດ ຟໍເລັກ ອີ່ຫຍັງຕ່າງໆເນາະ. ມັນມີຫຼາຍໃນຕົວນີ້ເນາະ ເຫັນບໍ່? ມັນມີຢູ່ສາມສີ່ຢ່າງທີ່ເປັນພື້ນຖານໃຫ້ເຮົາໄດ້ເລີ່ມຕົ້ນສຶກສາ. ໃນນີ້ມັນຈະມີກວມລວມເລີຍ ໃຫ້ທຸກຄົນສາມາດທີ່ຈະໄປສຶກສາຮຽນຮູ້ ແລະ ຕໍ່ຍອດກັບມັນໄດ້.